ພົນລະເມືອງ ບົດທີ 3 ການມີປະຊາທິປະໄຕເນາະ. ແລ້ວຂໍ້ທີ 1 ຄວາມໝາຍຂອງການມີປະຊາທິປະໄຕເນາະ. ແລະສະນັ້ນ ໂຕແບບຮຽນຂອງນ້ອງກໍມີແລ້ວເນາະ, ອາຈານກໍໄດ້ຢາຍໃຫ້ແຕ່ລະໂຕແລ້ວ. ແລະສະນັ້ນ ເຮົາຈະມາເບິ່ງ ເປີດປຶ້ມມາເບິ່ງເນາະ ໜ້າທີ 10 ນີ້ເນາະ. ໃນຮູບພາບນີ້ພວກນ້ອງເຫັນຫຍັງນີ້ນະ? ເຂົາເຈົ້າເຮັດຫຍັງ? ກ່ຽວເຂົ້າເນາະ. ເຂົາເຈົ້າເຮັດຫຍັງ? ປະຊົມ. ເຂົາເຮັດຫຍັງນີ້? ຍົກມື. ຍົກມືເຮັດຫຍັງ? ພວກນ້ອງຮູ້ບໍ່? ອັນນີ້ແມ່ນການລົງປະຊາມະຕິ ເວົ້າກ່ຽວກັບປະຊາທິປະໄຕເນາະ. ຕາມຢູ່ຫ້ອງເຮົາເຄີຍໄດ້ເຮັດບໍ່? ເຄີຍ. ເຮົາເຮັດຫຍັງ? ເລືອກຄະນະຫ້ອງເນາະ ແມ່ນບໍ່? ແມ່ນ. ເລືອກຄະນະຫ້ອງເຮົາກໍໄດ້ລົງຄະແນນສຽງ ແມ່ນບໍ່? ແມ່ນ. ດັ່ງນັ້ນເຮົາເຮັດເນາະ ເຮົາກໍມີຢູ່ຫ້າຄົນເນາະ ເຮົາເລືອກເອົາຄະນະຫ້ອງເນາະ. ແລະໃນນັ້ນເຮົາກໍໄດ້ລົງຄະແນນສຽງ ໃຫ້ພວກນ້ອງຂຽນໃສ່ເຈ້ຍວ່າຊິເອົາຜູ້ໃດເນາະ ເຮົາກໍໄດ້ເຮັດ. ອັນນັ້ນແຫຼະເພິ່ນເອີ້ນວ່າປະຊາທິປະໄຕເນາະ. ສະນັ້ນອາຈານຈະອະທິບາຍລວມໃຫ້ຟັງເລື່ອງເນາະ ກ່ຽວກັບປະຊາທິປະໄຕນີ້ມັນໝາຍເຖິງຫຍັງ ຮູ້ບໍ່? ເຄີຍໄດ້ຍິນບໍ່ຄຳວ່າປະຊາທິປະໄຕ? ຢູ່ໃນຄອບຄົວມີບໍ່? ສຳລັບປະຊາທິປະໄຕນີ້ໝາຍເຖິງອຳນາດເປັນຂອງປະຊາຊົນເນາະ ຂອງອົງການຈັດຕັ້ງລັດໃດໜຶ່ງ. ສຳລັບປະຊາຊົນນີ້ມີສິດເນາະ ໃນການທຳມາຫາກິນເພື່ອລ້ຽງຊີບ ແລະກໍສາມາດປະກອບອາຊີບໄດ້ ທຳການຜະລິດເນາະ. ປະຊາທິປະໄຕນີ້ ເຮົາສາມາດເລືອກໄດ້ແມ່ນບໍ່? ສະນັ້ນ ໃນອາຊີບຂອງແຕ່ລະຄົນຈະແຕກຕ່າງກັນແມ່ນບໍ່? ທຸກຄົນມີສິດເລືອກແມ່ນບໍ່? ແລະໃນບ້ານຂອງເຮົາກໍມີຫຼາຍໆອາຊີບເນາະ ມີພໍ່ຄ້າແມ່ຄ້າ ຊາວໄຮ່ ຊາວນາ ຊາວສວນ ໃນການເຮັດວຽກປະກອບອາຊີບ. ແລ້ວຄົນທີ່ມີປະຊາທິປະໄຕແມ່ນເປັນຄົນແນວໃດເນາະ? ເຮົາຕ້ອງຮູ້ ຕ້ອງເປັນຄົນທີ່ມີນ້ຳໃຈເສຍສະຫຼະ ມີຄວາມສາມັກຄີ ເຫັນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວເນາະ. ແລະປະຊາຊົນນີ້ກໍສາມາດເລືອກໄດ້. ຄືພວກນ້ອງມີສິດບໍ່? ມີ. ມີສິດປະກອບອາຊີບເນາະ ໃນການຮ່ຳຮຽນ. ສຳລັບພວກນ້ອງເປັນນັກຮຽນນີ້ ຕ້ອງໄດ້ປະກອບສ່ວນເນາະ. ປະກອບສ່ວນຫຍັງແດ່? ເຮົາຕ້ອງເປັນຄົນດີເນາະ ເປັນແບບຢ່າງໃຫ້ໝູ່ເພື່ອນ ຕັ້ງໃຈຄົ້ນຄວ້າຮ່ຳຮຽນເນາະ. ສຳລັບການປະກອບອາຊີບຂອງປະຊາຊົນນີ້ກໍຫຼາຍອາຊີບ ຄືອາຈານໄດ້ເວົ້າແລ້ວເນາະ. ແລ້ວພໍ່ແມ່ພວກນ້ອງປະກອບອາຊີບຫຍັງແດ່? ເຮັດຫຍັງ? ແຕ່ລະຄອບຄົວຈະແຕກຕ່າງກັນເນາະ ແມ່ນບໍ່? ແມ່ນ. ບາງຄອບຄົວເຂົາຈະຄ້າຂາຍ ບາງຄອບຄົວກໍປູກຝັງລ້ຽງສັດເນາະ. ແຕ່ວ່າອາຊີບຕ່າງໆນີ້ ເຮົາສາມາດເລືອກໄດ້ ປະກອບອາຊີບໄດ້ ບໍ່ວ່າການແຕ່ງຢູ່ຄົວກິນບໍ່ຕ່າງໆເນາະ ບໍ່ວ່າຈະຊົນເຜົ່າໃດກໍຕາມ ກໍສາມາດເຮັດອາຫານໄດ້ຜູ້ດຽວເນາະ ເພື່ອມາເປັນອາຊີບເສີມຂອງເຮົາ ຄຳວ່າປະຊາທິປະໄຕເນາະ. ແລ້ວການມີປະຊາທິປະໄຕນີ້ດີບໍ່? ດີ. ດີເນາະ ເຮັດໃຫ້ສັງຄົມນີ້ມີຄວາມສະຫງົບສຸກ ມີຫຍັງອີກ? ລອງເບິ່ງດູ ມີຫຍັງແດ່? ມີຄວາມສາມັກຄີເນາະ ມີການຊ່ວຍເຫຼືອເຊິ່ງກັນແລະກັນ. ມີຫຍັງອີກ? ຮູ້ຈັກທຳມາຫາກິນເພື່ອລ້ຽງຊີບນະ ພວກນ້ອງເນາະ. ເຮົາກໍຕ້ອງຮູ້ຈັກທຳມາຫາກິນໃຫ້ມັນຖືກຕ້ອງຕາມກົດໝາຍທີ່ລະບຸໄວ້. ບໍ່ແມ່ນວ່າ ໂອ້ ການເປັນປະຊາທິປະໄຕ ອາຈານວ່າອຳນາດເປັນຂອງປະຊາຊົນ ຢາກເຮັດຫຍັງກໍເຮັດ ບໍ່ແມ່ນເດ້ພວກນ້ອງ. ເຮົາຕ້ອງເຮັດໃນຂອບ ໃນລະບຽບກົດໝາຍຂອງບ້ານເມືອງ. ບໍ່ແມ່ນຢາກເວົ້າຫຍັງລະເວົ້າ ຢາກເຮັດຫຍັງລະເຮັດ. ຕົວຢ່າງຄືເຮົາປະກອບອາຊີບຊີ້ ວ່າອະນຸຍາດຊະເນາະ ໂອ້ ປະກອບອາຊີບປູກຝິ່ນຊີ້ ຖືກບໍ່? ບໍ່ຖືກຕ້ອງຕາມລະບຽບກົດໝາຍ. ສະນັ້ນເຮົາຕ້ອງປະກອບອາຊີບໃຫ້ມັນຖືກຕ້ອງ ບໍ່ວ່າຄົນທຸກຍາກບໍ່ ຄົນຈົນບໍ່ ຄົນຮັ່ງຄົນມີ ກໍມີສິດເທົ່າທຽມກັນໝົດເນາະ ແມ່ນບໍ່? ມີສິດປະກອບຄວາມຄິດຄວາມເຫັນ ຄືພວກນ້ອງເປັນນັກຮຽນນະ ຢູ່ໃນຫ້ອງເນາະ ກໍສາມາດປະກອບຄວາມຄິດຄວາມເຫັນໄດ້ເນາະ. ມີບັນຫາຫຍັງຍົກມືຂຶ້ນຖາມອາຈານກໍໄດ້ເນາະ ໃຫ້ເຮົາມີສ່ວນຮ່ວມ. ການມີປະຊາທິປະໄຕນີ້ດີເນາະ ເຮັດໃຫ້ເຮົານີ້ເປັນແບບຢ່າງທີ່ດີໃຫ້ຄົນອື່ນ ຕ້ອງຊ່ວຍເຫຼືອຄົນອື່ນ ເຫັນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ ແລ້ວກໍຕ້ອງໃຫ້ຄວາມເຄົາລົບນັບຖືເຊິ່ງກັນແລະກັນເນາະ. ເຮົາຕ້ອງໃຫ້ກຽດຄົນອື່ນ ຄົນອື່ນກໍຈັ່ງໃຫ້ກຽດເຮົາ. ບໍ່ວ່າຈະເວົ້ານຳຜູ້ໃຫຍ່ຜູ້ນ້ອຍ ນຳໝູ່ເພື່ອນ ກໍຕ້ອງເວົ້າຈາຄ່ອຍໂດຍເນາະ ຕ້ອງເປັນແບບຢ່າງທີ່ດີ. ແລະຄົນທີ່ບໍ່ມີປະຊາທິປະໄຕເປັນຄົນແນວໃດ? ພວກນ້ອງຮູ້ບໍ່? ເປັນຄົນທີ່ເຫັນແກ່ໂຕເນາະ ແມ່ນບໍ່? ແມ່ນ. ປັນຄົນໂລມາໂອພາເນາະ. ແມ່ນ. ເປັນຫຍັງອີກທີ່ບໍ່ນ້ອງເຄີຍເຫັນ? ບໍ່ໃຫ້ກຽດ. ບໍ່ໃຫ້ກຽດເນາະ ເປັນຄົນທີ່ບໍ່ມີຄຸນສົມບັດດີຢູ່ແລ້ວ ຊິເວົ້າເນາະ. ບໍ່ສ້າງຄວາມເດືອດຮ້ອນເນາະ ໃຫ້ຄົນອື່ນ. ດີບໍ່ອັນນີ້? ດີຫຼືບໍ່ດີ? ດີເນາະ. ໄປສາລາເຮົາເປັນນັກຮຽນຕ້ອງຮູ້ຈັກເນາະ ປະກອບຄວາມຄິດຄວາມເຫັນ. ແລ້ວມີຫຍັງຖາມຄືນບໍ່? ທີ່ອາຈານອະທິບາຍໃຫ້ຟັງນີ້ເນາະ ການມີປະຊາທິປະໄຕນີ້ມັນບໍ່ໄດ້ເກີດຂຶ້ນເອງນະພວກນ້ອງ. ປະຊາທິປະໄຕນີ້ມັນເກີດມາຈາກໃສ ພວກນ້ອງຮູ້ບໍ່? ຄຳວ່າປະຊາທິປະໄຕນີ້ ມັນເກີດມາຈາກຄວາມສາມັກຄີຂອງປະຊາຊົນລາວບັນດາເຜົ່າເຮົານີ້ເດ້. ແມ່ນ. ຢູ່ຊື່ໆ ບໍ່ໄດ້ເກີດຂຶ້ນເອງເດ້ ເກີດຂຶ້ນມາຍ້ອນບັນພະບຸລຸດຂອງເຮົາເນາະ ໃນສະໄໝສົງຄາມ ຖືກຕ່າງປະເທດມາຮຸກຮານ ສາລາປະຊາຊົນແຕ່ລະເຜົ່ານີ້ເນາະ ໄດ້ມີຄວາມສາມັກຄີ ທ້ອນໂຮມນຳກັນເນາະ ເພື່ອຕໍ່ຕ້ານຂຶ້ນໄປສັດຕູໃນໄລຍະນັ້ນ. ຖ້າວ່າເຮົາບໍ່ມີຄວາມສາມັກຄີ ບໍ່ມີປະຊາທິປະໄຕ ກໍຍາກຈະປົດປ່ອຍປະເທດຊາດເຮົາໄດ້. ສາລາມັນຈະເປັນມູນເຊື້ອອັນໜຶ່ງເນາະ ທີ່ມີປະຊາທິປະໄຕມາຮອດຊຸມື້ນີ້. ແລ້ວມີຫຍັງຈະຖາມຄືນບໍ່? ເປັນຄົນມີປະຊາທິປະໄຕເປັນແນວໃດ? ພວກນ້ອງຮູ້ບໍ່? ນ້ອງໃດຕອບໝູ່ໃດ ໃຫ້ໝູ່ຟັງດູ ຄົນທີ່ມີປະຊາທິປະໄຕຕ້ອງເປັນຄົນແນວໃດ? ທີ່ລາວພໍໄດ້ບໍ່? ລອງຕອບໃຫ້ໝູ່ຟັງດູ. ຄົນທີ່ມີປະຊາທິປະໄຕແມ່ນຄົນທີ່ເຮັດປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ມີນ້ຳໃຈ, ເສຍສະຫຼະ, ມີຄວາມໄວ້ວາງໃຈ, ໃຫ້ກຽດເຊິ່ງກັນແລະກັນ, ຄືດັ່ງປຶ້ມ ພຸດທະຮູບອາຊຽນ. ແລ້ວວ່າຄົນທີ່ມີປະຊາທິປະໄຕເນາະ ໄດ້ຍິນບໍ່? ໄດ້. ເນາະ ອາຈານຂໍເວລາໜ້ອຍໜຶ່ງ ຈັກກຸ່ມເນາະ? ໂອ້ຍ ຈັກ ກຸ່ມ? ເອົາເຊີນຈັກກຸ່ມ? ອັນນີ້ເປັນກຸ່ມໜຶ່ງ ອັນນີ້ກຸ່ມສອງຄົນນັ້ນ ອັນນີ້ກຸ່ມສາມຄົນນີ້ເດີ. ເຮົາເຮັດເບິ່ງ ເຮົາຈັດຫົວນີ້ກໍໄດ້ ກຸ່ມໜຶ່ງຈັດຫົວນີ້ ເອົາຄົບເອົາບໍ່? ກຸ່ມ 16 ຄົນເດີ ພວກເດີ. ເອົາ ປິດປາກ ປິດປາກ ເລືອກເອົາ. ລາຈະແຈກຄືໃຫ້ເນາະ ລາໃຫ້ຄົນນອກຜ່ານນຳກຸ່ມນີ້ເດີ ກຸ່ມໜຶ່ງເນາະ. ເອົາ ພາກັນອ່ານແລ້ວສົນທະນາກັນເດີ. ລາໃຫ້ພວກນ້ອງອ່ານນຳປຶ້ມນີ້ເນາະ ອ່ານເລື່ອງໃດເວລາອ່ານໃນປຶ້ມນີ້ລະ ອາຈານຈະຖາມໃຫ້ປາຍຊົ່ວໂມງເນາະ ໃຫ້ເວລາປະມານ 10 ນາທີເນາະ. ອະໄລໃຫ້ພາກັນຄົ້ນຄວ້າຕາມ ແຕ່ວ່າປຶ້ມນີ້ອ່ານຢູ່ເດີ ທີ່ 168 ຫາ 69 ເດີ. ປຶ້ມຢູ່ອາຊຽນນີ້ເນາະ ໃຫ້ພວກນ້ອງຄົ້ນຄວ້າໜ້າທີ່ 168 ນີ້ສອງໜ້ານີ້ເນາະ 168 ຫາ 69 ນີ້ເນາະ. ຖ້າອ່ານເມື່ອໃດເວົ້າອີ່ຫຍັງ ແລ້ວອາຈານຈະຖາມ ແລ້ວອາຈານກໍຈະມີເຈ້ຍເນາະ ໃຫ້ພວກນ້ອງ ທຸກ ອາຈານບອກວ່າອາຈານຈະຂຽນຄຳຖາມໃຫ້ຄົ້ນຄວ້າແຕ່ລະກຸ່ມ. ນີ້ລະແມ່ນພາກັນເບິ່ງເນາະ ບໍ່ເຂົ້າໃຈບັນຫາ ລອງຖາມອາຈານຄືໄດ້ເນາະ. ເປັນຫຍັງວ່າໃຫ້ນ້ອງເບິ່ງຄືອັນນີ້ ມັນກ່ຽວກັບບົດຮຽນເຮົາແນວໃດເນາະ ໃຫ້ພາກັນຄົ້ນຄວ້າ ອ່ານນຳດຽວເດີ ສົນທະນາໄດ້ ຖາມເບິ່ງ. ເຮົາພາກັນອ່ານປຶ້ມບົດນີ້ ແລ້ວພາກັນຄົ້ນຄວ້າວ່າເນື້ອໃນນີ້ເວົ້າເລື່ອງຫຍັງ ມັນກ່ຽວກັບບົດຮຽນເຮົາບໍ່ ກ່ຽວກັບບັນຫາຫຍັງເດີ ນ້ອງເດີ. ຄົ້ນຄວ້າແລ້ວ 30 ນາທີເນາະ ແລ້ວຕາງໜ້າກຸ່ມຂຶ້ນມາລາຍງານອາຈານເດີ. ແຕ່ງຕັ້ງໄວ້ເນາະ ວ່າຜູ້ໃດຊິຂຶ້ນລາຍງານ. ເອົາ ແຕ່ລະກຸ່ມກໍໄດ້ປຶ້ມແລ້ວເນາະ ລະໃຫ້ພາກັນອ່ານ ລະອາຈານຈະມີຄຳຖາມໃຫ້ພວກນ້ອງ. ມີຄຳຖາມກຸ່ມທີໜຶ່ງ ປະຊາທິປະໄຕແມ່ນຫຍັງເນາະ? ລະກຸ່ມທີສອງລະແມ່ນ ຄົນທີ່ມີປະຊາທິປະໄຕແມ່ນຄົນແນວໃດ? ກຸ່ມທີສາມ ຄົນທີ່ບໍ່ມີປະຊາທິປະໄຕແມ່ນຄົນແນວໃດເນາະ? ລະຊັ້ນແລ້ວ ອັນນີ້ເຮົາແມ່ນກຸ່ມໜຶ່ງເນາະ ຢາກໄດ້ປຶ້ມກິນງ່າຍໆເນາະ ເອົາພາກັນອ່ານເບິ່ງ ມັນກ່ຽວກັບເນື້ອໃນບົດຮຽນເຮົາແນວໃດ ກ່ຽວກັບປະຊາທິປະໄຕເນາະ. ສະນັ້ນພາກັນອ່ານ ແລ້ວກໍພາກັນປຶກສາຫາລືກັນ ບໍ່ເຂົ້າໃຈບ່ອນໃດກໍສາມາດຖາມອາຈານໄດ້ເນາະ. ແລະ ອັນນີ້ແມ່ນກຸ່ມທີສອງເນາະ. ກຸ່ມທີສອງແມ່ນຄົນທີ່ມີປະຊາທິປະໄຕ ເປັນຄົນແນວໃດເນາະ? ແຕ່ວ່າມາອ່ານປຶ້ມໜ້າທີ 168 ຫາ 69 ນີ້ ອ່ານເບິ່ງເນື້ອໃນມັນກ່ຽວກັບຄຳຖາມເຂົາແນວໃດເນາະ. ພາກັນອ່ານ ສົນທະນາ ຖາມກັນ ແລກປ່ຽນບົດຮຽນນຳກັນໄດ້ເດີນ້ອງໆເດີ ຢູ່ໃນກຸ່ມດຽວນີ້ນະ. ຖ້າວ່າບໍ່ເຂົ້າໃຈບ່ອນໃດກໍຖາມອາຈານເນາະ ອາຈານຈະແນະນຳເພີ່ມອີກ. ເພາະວ່າເຮົາເຮັດວຽກເປັນກຸ່ມນີ້ຕ້ອງມີຄວາມສາມັກຄີເດ້ພວກນ້ອງ ຕ້ອງຊ່ວຍກັນຕອບ ຊ່ວຍກັນຄົ້ນຄວ້າ ອ່ານເບິ່ງວ່າປຶ້ມນີ້ມັນມີເນື້ອໃນເວົ້າເຖິງຫຍັງເນາະ ເວົ້າກ່ຽວກັບປະຊາທິປະໄຕບໍ່ ມັນກ່ຽວຂ້ອງແນວໃດເນາະ. ດັ່ງນັ້ນເຮົາຈະເອົາປຶ້ມອັນນີ້ມາໃຫ້ພວກນ້ອງຄົ້ນຄວ້າ ເພື່ອວ່າຜູ້ໃດມີຄວາມສົນໃຈຕື່ມ ມີເວລາວ່າງກໍໄປອ່ານທີ່ຫໍສະໝຸດຂອງພວກເຮົາໄດ້ເນາະ ເພາະວ່າຫໍສະໝຸດຂອງພວກເຮົາກໍເປີດບໍລິການແລ້ວ. ກຸ່ມນີ້ເດ້ເປັນຈັ່ງໃດ ພໍເຂົ້າໃຈບໍ່? ທີສາມນີ້ ພາກັນອ່ານເນາະ ເປັນຫຍັງເພິ່ນຈັ່ງສ່ຽວລົງມາເຂົາພານີ້ເນາະ ແລ້ວເປັນຫຍັງວ່າກ່ຽວກັບຄົນບໍ່ມີປະຊາທິປະໄຕ ເຮົາຕ້ອງອ່ານເບິ່ງຢູ່ໃນນີ້ນະ ມີອີ່ຫຍັງແດ່ໃນປຶ້ມບົດນີ້ເນາະ ພາກັນອ່ານ ເພິ່ນເວົ້າເລື່ອງຫຍັງ ເວົ້າເລື່ອງຂອງຜູ້ໃດເນາະ ແລ້ວພາກັນຄົ້ນຄວ້າ ບໍ່ເຂົ້າໃຈບັນຫາໃດນະ ຖາມອາຈານເດີ ພາກັນສົນທະນາ ອາຈານໃຫ້ເວລາ 30 ນາທີເດີ. ແມ່ນລະຂຽນໃສ່ ຄຳຕອບລະຂຽນໃສ່ຫັ້ນ ດີແຮງ ກຸ່ມໜຶ່ງກໍຢາກໃຫ້ຈັກສອງຄົນໄດ້ຕອບເນາະ ດີແຮງເນາະ ສອງຄົນຕອບ ແມ່ນໆ ຖ້າວ່າຊອກຕົວແທນໄດ້ໃຫ້ຜູ້ໜຶ່ງເດີຕອບເດີ. ນ້ອງໆຍັງຖາມບໍ່? ນ້ອງໆອາດຈະງົງເນາະ ອ້າວ ອາຈານສອນອັນນີ້ ຄືວ່າເອົາປຶ້ມອັນນີ້ມາໃຫ້ອ່ານ ມັນເຂົ້າກັບບົດຮຽນແນວໃດ? ນ້ອງໆຕ້ອງອ່ານເດີ ສົນທະນາກັນໄດ້ ຖາມກັນໄດ້. ເຄີຍເຫັນບໍ່ອັນນີ້ນີ້? ອັນນີ້ແມ່ນຫຍັງນີ້? ດອກແຄເນາະ. ເພິ່ນເອົາໄວ້ເຮັດຫຍັງນີ້? ເພິ່ນເຮັດອົ່ວ ອົ່ວ ອົ່ວເນາະ. ລະຊົນເຜົ່າພວກນ້ອງເຄີຍເຮັດບໍ່ ຜັກບົ້ງເຮົາ? ເນາະ ອັນນີ້ແມ່ນອາຫານຂອງຄົນລາວລຸ່ມ ແຕ່ວ່າຊົນເຜົ່າໃດກໍສາມາດເຮັດໄດ້ຜູ້ດຽວເນາະ. ລອງພາກັນຄົ້ນຄວ້າລອງເດີ ບໍ່ເຂົ້າໃຈບ່ອນໃດລະຖາມອາຈານໄດ້ເນາະ. ແຕ່ລະກຸ່ມຫັ້ນເນາະ ບໍ່ເຂົ້າໃຈບັນຫາໃດຍົກມືທັກຫາອາຈານໄດ້. ຮຽນເດີ ດຽວປະມານ 6 ນາທີໜຶ່ງໄດ້ເນາະ ມາຕາງໜ້າກຸ່ມມາລາຍງານອາຈານເນາະ. ຂຽນໄດ້ ຂຽນໄດ້ ພາກັນຂຽນໄດ້ ຍັງເວລາ 6 ນາທີເດີ. ເຮັດໄດ້ແຕ່ລະກຸ່ມແລ້ວບໍ່? ໂອ້ ເຮັດບໍ່ ລອງຄຳຕອບດູ ພວກນ້ອງໄດ້ມີສ່ວນຮ່ວມນຳດຽວຕິ. ຄຳຕອບກໍເຫັນໄດ້ ໂອ້ ຄຳຕອບນີ້ບໍ່ຄັກ ຂຽນບໍ່ຖືກໃສ່ ເອົາຄຳຕອບມາເລີຍເນາະ. ບໍ່ແມ່ນວ່າ ໂອ້ ເຮັດວຽກເປັນກຸ່ມແລ້ວຊິນັ່ງເສີຍເນາະ ເຮົາຕ້ອງໄດ້ສົນທະນາຖາມກັນ ແລກປ່ຽນກັນ. ໂອ້ ເພາະວ່າຄັກຂອງຄຳຕອບນີ້ນະ ຕົວນີ້ເນາະ ເຮົາໄດ້ມີຄວາມສາມັກຄີຊ່ວຍເຫຼືອກັນເນາະ. ບໍ່ໄດ້ລະ ກຸ່ມນີ້ໄດ້ຢູ່ຫວາຄຳຕອບນີ້ ພາກັນອ່ານເລື່ອງນີ້ມັນເວົ້າເຖິງຫຍັງນີ້ ຮູ້ບໍ່? ເລື່ອງສອງຜົວເມຍເນາະ ເປັນວ່າ ເປັນຄອບຄົວໜຶ່ງເປັນແນວໃດ? ຄອບຄົວໜຶ່ງນີ້ ມາຢ່າງຄືຄອບຄົວທ້າວສີເມຍນີ້ ເປັນຄົນແນວໃດ? ເຂົ້າໃຈບໍ່? ອາຊີບຊາວນາ ຜູ້ໃດເປັນຄົນສັດຊື່ ສັດຊື່ໃນນີ້ ເພາະວ່າເຮົາຫົວຂໍ້ເປັນສ່ຽວລົງມາກຢູ່ ຄືແຕ່ວ່າເປັນຄົນຄອບຄົວນີ້ເປັນຄົນໜຶ່ງລົງມາກໄດ້ນີ້ເນາະ ແມ່ນບໍ່? ເປັນຄົນບໍ່ສັດຊື່ເນາະ ດີບໍ່ແນວນີ້? ດີຫຼືບໍ່ດີ? ບໍ່ດີເນາະ ຄວນເອົາເປັນແບບຢ່າງເນາະ ແລ້ວກໍເຂົ້າໃຈຢູ່ຕິກ່ຽວກັບຄຳຖາມເນາະ ເຮົາຕ້ອງເວົ້າເລື່ອງນີ້ ເລື່ອງໃດ ເວົ້າເຖິງຫຍັງ ເປັນຫຍັງເນາະ ກ່ຽວກັບຄຳຖາມຂອງເຮົາເນາະ. ເອົາ ພາກັນສະຫຼຸບເນາະ ຖືວ່າໄດ້ແລ້ວເນາະ ວ່າກະທີ່ແທ້ກໍຢາກໃຫ້ຕາງໜ້າກຸ່ມລາຍງານເນາະ ກຸ່ມໜຶ່ງລະ 10 ນາທີເນາະ ເປັນຊັ້ນເຮົາຕ້ອງເລີ່ມກຸ່ມທີໜຶ່ງກ່ອນເນາະ. ຕົວແທນກຸ່ມທີໜຶ່ງແມ່ນຜູ້ໃດເນາະ? ນາງມະນີ ນາງມະນີ ອ້າວ ດີແລ້ວ. ແມ່ນອຳນາດຂອງປະຊາຊົນ. ປະຊາຊົນມີສິດເລືອກອາຊີບທຳມາຫາກິນ. ໃນປຶ້ມເລື່ອງກິນງ່າຍໆ ກໍໄດ້ສະແດງໃຫ້ຮູ້ວ່າ ຈະເປັນຊົນເຜົ່າໃດກໍຕາມ ກໍສາມາດນຳເອົາສູດອາຫານບ້ານເຮົາມາເຮັດອາຫານຂາຍກໍໄດ້. ຕໍ່ເນາະ ເອີ້ນເຮັດເດືອນບໍ່ລາຍງານ. ແມ່ນອຳນາດຂອງປະຊາຊົນ, ປະຊາຊົນມີສິດເລືອກອາຊີບທຳມາຫາກິນ. ໃນປຶ້ມເລື່ອງກິນງ່າຍໆ ກໍໄດ້ສະແດງໃຫ້ຮູ້ວ່າ ເປັນຊົນເຜົ່າໃດກໍຕາມ ກໍສາມາດເອົາສູດອາຫານບ້ານເຮົາມາເຮັດອາຫານຂາຍກໍໄດ້. ມີແນວຕ່າງກັນບໍ່? ມື້ນີ້ແບບມີອາຫານແບບຫຼາຍຢ່າງໃຫ້ເຮົາຮູ້ ມີອາຫານຫຼາຍຢ່າງໃຫ້ເຮົາຮູ້ ຖ້າເຮົາຮູ້ເຮັດອາຫານ ເຮົາກໍເບິ່ງເຮັດໄດ້ ເພາະວ່າມີສູດອາຫານຫຼາຍຢ່າງໃຫ້ເຮົາເຮັດໄດ້. ປະກອບເປັນອາຊີບໄດ້ບໍ່? ສາມາດປະກອບເປັນອາຊີບໄດ້ ເປັນແມ່ຄ້າຄ້າຂາຍໄດ້. ແມ່ນແລ້ວເນາະ. ເອົາຕົບມືຊື່ເລີຍ. ເປັນປຶ້ມພາລຸອາຊຽນ ໄດ້ສະແດງເຫັນວ່າຈະເຮັດວຽກງານ ວຽກຫຍັງກໍຕາມ ຕ້ອງມີການເຄົາລົບນັບຖືເຊິ່ງກັນແລະກັນ ແລະ ມີຄວາມຮັບຜິດຊອບຮ່ວມກັນ, ມີການຕິດຕໍ່ສື່ສານຢ່າງຈິງໃຈ, ມີຄວາມຊື່ສັດຕໍ່ກັນ, ມີສິນລະທຳ, ເຫັນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ. ຊຶ່ງໝາຍເຖິງການໄວ້ວາງໃຈເຊິ່ງກັນແລະກັນ, ການມີຄວາມຮັບຜິດຊອບຮ່ວມກັນລະຫວ່າງຜູ້ນຳ ແລະ ສະມາຊິກໃນທີມ, ການເຄົາລົບ, ມີການຕິດຕໍ່ສື່ສານຢ່າງຈິງໃຈ, ຊຶ່ງໝາຍເຖິງການສື່ສານຢ່າງຈິງໃຈຕໍ່ກັນ ແລະ ການປ້ອນທາງຍອມຮັບວ່າທຸກຄົນເທົ່າທຽມກັນ. ເລື່ອງສ່ຽວລົກນາງທີ່ຜົວເມຍເລືອກເປັນຄອບຄົວຊື່ສັດ ມີຫຍັງພໍ່ແມ່ຕ່າງຄົນ ສ່ວນຄອບຄົວຂອງເຮົາເອງໄດ້ມາເປັນຄອບຄົວໂລກນາງ ເຫັນວ່າບໍ່ມີການສັດຊື່ຕໍ່ຄົນອື່ນ ແມ່ນຄົນບໍ່ມີຄວາມສາມັກຄີ ເຫັນແຕ່ຜົນປະໂຫຍດສ່ວນຕົວ ບໍ່ມີໃຜສັດຊື່ຕໍ່ຄົນອື່ນ. ບໍ່ສັດຊື່ ບໍ່ຈິງໃຈ ເປັນຄົນເຫັນແກ່ຕົວ ລະສອງຜົວເມຍ ເອົາສຳແດງເມຍຂອງລາວ ເປັນຄົນໂລບມາກ ໂລບນາ ໄປກໍຄືພະຍານາກຈາກຜົວເມຍນັ້ນໄປທີ່ຍາ ນ້ອງບໍ່ສັດຊື່ ບໍ່ຄວນເອົາເປັນແບບຢ່າງ. ຄົນທີ່ບໍ່ມີປະຊາທິປະໄຕ ແມ່ນຄົນບໍ່ມີລະບຽບ ທີ່ບໍ່ປະຕິບັດລະບຽບ ຢູ່ໃນຄອບຄົວກໍບໍ່ຟັງພໍ່ແມ່. ເອົາ ຖືວ່າຜ່ານມາສາມຄຳຕອບນີ້ກໍຖືວ່າຖືກຕ້ອງເນາະ ຕົບມືເຊີນອີກເທື່ອໜຶ່ງ. ການເວລາອາຈານຈະສະຫຼຸບສັງລວມໃຫ້ພວກນ້ອງຟັງເນາະ ເປັນຫຍັງວ່າຄືຜູ້ເຮັດເນາະ ເປັນຫຍັງວ່າອາຈານວ່າປະຊາທິປະໄຕເປັນຫຍັງ ເປັນຫຍັງວ່າຈັ່ງເອົາປຶ້ມເນາະ ອາຈານເອົາປຶ້ມເນາະ ເປັນຫຍັງວ່າເອົາປຶ້ມກິນງ່າຍໆ ມາໃຫ້ພວກນ້ອງອ່ານ ພວກນ້ອງອາດຈະງົງເນາະ ມັນກ່ຽວກັບບົດຮຽນເຮົາແນວໃດ ສະລາວກ່ຽວເດ້ພວກນ້ອງ ພວກນ້ອງອ່ານຈະມີອາຫານຫຼາຍໆປະເພດແມ່ນບໍ່? ແລ້ວມັນເລີຍບອກໃຫ້ເຮົາຮູ້ເດ້ ເຮົານີ້ເປັນຄົນຊົນເຜົ່າໃດກໍຕາມເນາະ ສາມາດເລືອກເຮັດອາຫານເນາະ ປະກອບເປັນອາຊີບໄດ້ ບໍ່ວ່າຊົນເຜົ່າໃດກໍຕາມເນາະ ຕົວຢ່າງເຮົາໄປເຮັດຄ້າຂາຍກໍໄດ້ເນາະ ກ່ຽວກັບອາຊີບເຮົານີ້ນະ ຢູ່ໃນນີ້ຍັງມີຫຼາຍອາຫານເນາະ ມີກົ່ວບໍ່ ມີກົ່ວ ມີແຈ່ວນີ້ເນາະ ເພາະວ່າຢູ່ຕະຫຼາດບ້ານເຮົາເພິ່ນບໍ່ໄດ້ເຮັດຂາຍບໍ່? ເຮັດເນາະ ມັນເປັນການຄ້າຂາຍ ການສ້າງລາຍໄດ້ ແລະ ສຳລັບທຸກຄົນນີ້ມີເນາະ. ດັ່ງນັ້ນເຮົາຈຶ່ງມີຄຳຖາມວ່າ ປະຊາທິປະໄຕ ສຳລັບທຸກຄົນນີ້ມີສິດເນາະ ເລືອກປະກອບອາຊີບໄດ້ເນາະ ຢ່າງນີ້ ບໍ່ວ່າຊົນເຜົ່າໃດກໍຕາມ. ເດີ ເຮົາຕ້ອງເຂົ້າໃຈໄດ໋ ມັນກ່ຽວພັນກັບບົດຮຽນເຮົາວ່າ ຄຳວ່າປະຊາທິປະໄຕ ທຸກຄົນມີສິດນີ້ ມີສິດເລືອກປະກອບອາຊີບ ເປັນຊາວລາວ ເມືອເຮືອນເມືອຊານເນາະ ຄັນວ່າ ໂອ້ ຢ້ານບໍ່ຈື່ ໄປຫໍສະໝຸດຂອງເຮົາເນາະ ໄປເຊົ່າເອົາເມືອຮຽນໄປອ່ານ ປຶ້ມຢູ່ຫໍສະໝຸດເຮົາຫຼາຍແນວ ທີ່ກ່ຽວກັບບົດຮຽນເຮົາເນາະ ແຕ່ອາຈານຍົກມາແຕ່ພຽງບາງຢ່າງເນາະ ມາໃຫ້ພວກນ້ອງເບິ່ງ ຕ້ອງໝັ່ນອ່ານຢູ່ຫໍສະໝຸດຂອງເຮົາເນາະ ຟັງແຕ່ອາຈານສະຫຼຸບກ່ຽວກັບປະຊາທິປະໄຕເນາະ ເພາະວ່າເຮົາຮູ້ແລ້ວປະຊາທິປະໄຕມັນໝາຍເຖິງຫຍັງ ມັນແມ່ນຫຍັງ ແມ່ນອຳນາດເປັນຂອງປະຊາຊົນເນາະ ປະຊາຊົນມີສິດເລືອກ ອາຈານໄດ້ອະທິບາຍໃຫ້ພວກນ້ອງຟັງແລ້ວເນາະ ມີສິດເລືອກປະກອບອາຊີບໃນການທຳມາຫາກິນ ດັ່ງນັ້ນພວກນ້ອງກໍມີສິດເລືອກເນາະ ເພາະວ່າຊົນເຜົ່າໃດກໍຕາມເລືອກ ສາມາດເລືອກໄດ້ ປະກອບເປັນອາຊີບເນາະ ເຂົ້າໃຈບໍ່ຄຸນເບິ່ງ? ແລ້ວພະຍາຍາມເນາະ ໄປອ່ານຢູ່ປຶ້ມຫໍສະໝຸດເຮົາມີຫຼາຍເນາະເດີ ໂອ້ ກ່ຽວກັບປຶ້ມບຸນທະລຸອາຊຽນເນາະ ພວກນ້ອງອາດຈະງົງວ່າ ອາຈານເພິ່ນເອົາປຶ້ມນີ້ມາໃຫ້ອ່ານ ເປັນຫຍັງຄຳຖາມວ່າຄົນມີປະຊາທິປະໄຕເປັນຄົນແນວໃດ? ແຕ່ວ່າເຮົາມາອ່ານສອງໜ້ານີ້ເຮົາຈະຮູ້ເນາະ ອັນນີ້ແມ່ນການໃຫ້ຄວາມເຄົາລົບນັບຖື ເຫັນບໍ່? ຄົນທີ່ມີປະຊາທິປະໄຕເນາະ ຕ້ອງເປັນຄົນດີ ມີຄຸນສົມບັດ ໃຫ້ກຽດ ມີຄວາມສັດຊື່ ຄືອັນນີ້ຄືກັນເນາະ ເຂົາເຈົ້າເຮັດກ່ຽວກັບການເຄົາລົບນັບຖືເຊິ່ງກັນແລະກັນ ກ່ຽວກັບບໍລິສັດໂຕໂຍຕ້າ ແມ່ນບໍ່? ເຂົາເຈົ້າເຮັດບໍລິສັດກໍຕ້ອງມີຄວາມສັດຊື່ເດ້ພວກນ້ອງ ຈິງໃຈ ໃຫ້ກຽດເຊິ່ງກັນແລະກັນ ຄຳວ່າຄົນທີ່ມີປະຊາທິປະໄຕເນາະ ເຂົາຕ້ອງມີຄວາມສັດຊື່ເດ້ເນາະ ຕ້ອງຊ່ວຍເຫຼືອເຊິ່ງກັນແລະກັນ ໃນເວລາເກີດວິກິດການຕ່າງໆເນາະ ລັກສະນະມັນຈະພົວພັນກັບບົດຮຽນເຮົາ ແຕ່ວ່າຢູ່ໃນນີ້ກໍມີຫຼາຍໆເດ້ພວກນ້ອງ ໃນປຶ້ມນີ້ເນາະ ກໍບໍ່ຕ້ອງອ່ານແຕ່ລະໜ້າ ມັນກ່ຽວພົວພັນກັບບົດຮຽນເຮົາແລ້ວ ຄົນທີ່ມີປະຊາທິປະໄຕເນາະ ເປັນຄົນດີຫັ້ນລະ ມີຄຸນສົມບັດ ຄືຕົວຢ່າງຄືພວກນ້ອງນີ້ເນາະ ຕ້ອງເປັນຄົນດີ ມີຄວາມສັດຊື່ ຈິງໃຈ ຊ່ວຍເຫຼືອເຊິ່ງກັນແລະກັນເນາະ ເຂົ້າໃຈບໍ່? ພີ່ນ້ອງພວກນ້ອງອາດຈະງົງວ່າບໍ່ພົວພັນກັບຄຳຖາມ ມັນແມ່ນພົວພັນແລ້ວເນາະ ຄືຫຍັງເນາະ ເສຍລົບມາກ ເສຍລົບມາກ ເປັນເຂົ້າກັບຄຳຖາມຂອງເຮົາເນາະ ເພາະວ່າຄຳຖາມຂອງເຮົານີ້ຖາມວ່າຄົນທີ່ບໍ່ມີປະຊາທິປະໄຕແມ່ນຄົນແນວໃດ? ແຕ່ວ່າເຮົາອ່ານຢູ່ໃນນີ້ ເຮົາຈະມີສອງຜົວເມຍແມ່ນບໍ່? ຄອບຄົວໜຶ່ງເປັນຄອບຄົວສັດຊື່ແມ່ນບໍ່? ອີກຄອບຄົວໜຶ່ງເດ ເປັນຄອບຄົວແນວໃດ? ເປັນຄົນບໍ່ສັດຊື່ເນາະ ເປັນຄົນໂລບມາກໂລພາແມ່ນບໍ່? ຢາກໄດ້ຫຼາຍເກີນເນາະ ເຫັນແກ່ຜົນປະໂຫຍດສ່ວນຕົວເອງຫຼາຍເກີນໄປເນາະ ຈັ່ງຊັ້ນແລ້ວມັນກ່ຽວກັບນີ້ ສອງຜົວເມຍເນາະ ໃຫ້ເຮົາປຽບທຽບລະຫວ່າງຄູ່ຜົວເມຍໜຶ່ງ ເປັນຄອບຄົວທີ່ສັດຊື່ ມີຄວາມຊ່ວຍເຫຼືອຄົນອື່ນ ແຕ່ວ່າອີກຄອບຄົວໜຶ່ງເປັນຄອບຄົວທີ່ໂລບມາກ ເຫັນແກ່ໂຕ ອັນນີ້ແຫຼະມັນກ່ຽວກັບຄົນທີ່ບໍ່ມີປະຊາທິປະໄຕ ແມ່ນເປັນຄົນທີ່ບໍ່ມີຄວາມສັດຊື່ ເປັນຄົນໂລບມາກ ເຫັນແກ່ຜົນປະໂຫຍດສ່ວນຕົວຫຼາຍກວ່າສ່ວນລວມເນາະ. ສະນັ້ນເຮົາບໍ່ຄວນເອົາເປັນແບບຢ່າງເດີເນາະ ພວກນ້ອງຕ້ອງເປັນຄົນທີ່ສັດຊື່ແຫຼະເນາະ ບໍ່ຕ້ອງເປັນຄົນໂລບມາກໂລພາ ບໍ່ໃຫ້ ສະຫຼຸບແລ້ວບໍ່ລັກເຄື່ອງຂອງຄົນອື່ນແຫຼະເນາະ ເປັນຂອງຕົວເອງ. ແລ້ວມີຫຍັງຖາມອີກບໍ່? ເຂົ້າໃຈແລ້ວບໍ່? ສະນັ້ນອາຈານຈະຂໍເພີ່ມເຕີມອີກໜ້ອຍໜຶ່ງເນາະ ໃຫ້ພວກນ້ອງນີ້ພະຍາຍາມເຂົ້າໄປຫ້ອງອ່ານຂອງເຮົາຫັ້ນ ມີປຶ້ມຫຼາຍໆ ພວກນ້ອງ ປຶ້ມນິທານຫຼາຍ ປຶ້ມບົດແກ້ຕ່າງໆກໍມີເນາະ. ເອົາ ຂໍຈົບພຽງເທົ່ານີ້ເນາະ. ເອົາ ແຕ່ລະກຸ່ມຫັ້ນເນາະ ຟັງອາຈານເວົ້າເລີຍເນາະ ອາຈານຈະສະຫຼຸບລວມໃຫ້ເລີຍເນາະ ກ່ຽວກັບຄືວ່າປະຊາທິປະໄຕແມ່ນຫຍັງເນາະ. ປະຊາທິປະໄຕແມ່ນອຳນາດເປັນຂອງປະຊາຊົນເນາະ ປະຊາຊົນທີ່ມີສິດເລືອກອາຊີບ ປະກອບຄວາມຄິດຄວາມເຫັນໄດ້ ບໍ່ວ່າຈະເຮັດວຽກງານຫຍັງກໍຕາມເນາະ ຕ້ອງພ້ອມກັນເຮັດເນາະ ເຂົ້າໃຈບໍ່? ປະຊາທິປະໄຕເນາະ ຕ້ອງຮູ້ຈັກທຳມາຫາກິນເພື່ອລ້ຽງຊີບ ຄືພວກນ້ອງເປັນນັກຮຽນ ຕອນນີ້ຕໍ່ໄປ ຄົນທີ່ມີປະຊາທິປະໄຕເປັນຄົນແນວໃດ? ເປັນຄົນແນວໃດ? ຄົນທີ່ມີປະຊາທິປະໄຕ ເປັນຄົນດີ ມີສິນທຳເນາະ ໃຫ້ກຽດຄົນອື່ນ ເຄົາລົບນັບຖືເຊິ່ງກັນແລະກັນ ມີຄວາມສັດຊື່ ມີຄວາມສາມັກຄີຊ່ວຍເຫຼືອຄົນອື່ນເນາະ ອັນນີ້ແມ່ນຄົນທີ່ມີປະຊາທິປະໄຕ. ຄົນທີ່ບໍ່ມີປະຊາທິປະໄຕເປັນຄົນແນວໃດ? ແມ່ນເປັນຄົນເຫັນແກ່ຕົວເນາະ ເປັນຄົນໂລບມາກໂລພາ ຄືເຮົາໄດ້ອ່ານໜັງສືມາເນາະ ເປັນຄົນບໍ່ດີ ຄັນຊິເວົ້າເນາະ ຕົວຢ່າງຄືນັກຮຽນເດ້ ມັນສະແດງອອກຢູ່ບ່ອນໃດ? ນັກຮຽນເຮົາບໍ່ປະຕິບັດຕາມລະບຽບ ເປັນຕົ້ນແມ່ນຈົ່ງຜົມຍາວບໍ່ເນາະ ແມ່ນບໍ່? ບໍ່ເສື້ອຂ້າງໃນ ນີ້ແຫຼະເຂົາເອີ້ນວ່າເປັນຜູ້ມີປະຊາທິປະໄຕເນາະ. ຄືວ່າການລາຍງານຂອງພວກນ້ອງກໍເບິດພຽງເທົ່ານີ້ ຂອງອາຈານກໍສະຫຼຸບສັງລວມໃຫ້ແລ້ວເນາະ. ຖືວ່າການຮຽນຂອງພວກເຮົາຖືວ່າເບິດພຽງເທົ່ານີ້ເນາະ. ມີຫຍັງບໍ່ເຂົ້າໃຈ ສະເໜີໜ້າຖາມອາຈານໄດ້ເນາະ.